ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນ ກໍສະຫວັດດີຕອນເຢັນເດີພີ່ນ້ອງ. ຊິ 5 ໂມງແລງແລ້ວ ກໍຍັງແດດຢູ່ຈ້າພີ່ນ້ອງຈ້າ. ລົງມືຕັດຫຍ້າອີກມື້ນີ້ພີ່ນ້ອງ. ມື້ນີ້ຫຍ້າເຮົານະ ຈະແມ່ນວ່າງາມ ຂຽວງາມເລີຍພີ່ນ້ອງ. ໄດ້ຕັດເດ້ ຂ້າງໃນນາງຕັດໄດ້ຈັ່ງອອກຈາກບຽດນີ້ ແຕ່ມັນກໍບໍ່ທັນໄດ້ສະເໝີກັນດອກ. ມັນສະເໝີກັນແລ້ວຈັ່ງຊິຕັດ ເຮົາຕັດມັນກໍຊິລຽບ. ວ່າແຕ່ ເນີ້ຍ ມັນຕ້ອງໄດ້ຕັດຕະຫຼອດເດ້ນີ້ເນາະພີ່ນ້ອງເນາະ. ບາດນີ້ມັນຍາວ ເຮົາກໍຕັດໃຫ້ມັນລຽບ ໃຫ້ມັນງາມເປັນຕານັ່ງນີ້ພີ່ນ້ອງ. ນາງວ່າຄ່ຳມາຊິມານັ່ງຫຼິ້ນຢູ່ນີ້ ແຕ່ຍັງບໍ່ທັນໄດ້ນັ່ງດອກພີ່ນ້ອງ ເພາະວ່າຕ້ອງຕັດຫຍ້າໃຫ້ແລ້ວຫັ້ນນະ. ຂຽວງາມອີ່ຫຼີ ນີ້ຕັດຫຍ້າ ໄປເຕີມນ້ຳມັນພີ່ນ້ອງ. ລຸຍໆຈ້າ ບໍ່ໄດ້ຈ້າງ ຕັດເອງຈ້າພີ່ນ້ອງ. ບໍ່ໄດ້ຈ້າງ ໄດ້ຕັດເອງ. ຊິພາພີ່ນ້ອງໄປເບິ່ງ. ໂອ້ຍ ຕັດຫຍ້າແລ້ວພີ່ນ້ອງນີ້ ຕັດຫຍ້າກໍຊິງາມ. ດອກກະຈຽວນາງເລີ່ມອອກແລ້ວເດີພີ່ນ້ອງ. ນັ້ນນະ ຍ່າງສຸບໆໆໄປ ບໍ່ໄດ້ເບິ່ງວ່າດອກກະຈຽວນາງອອກເລີຍ. ອອກແລ້ວກໍຊິໄດ້ຖາງຍົງຖາງຫຍ້າເດ້ບັດນີ້ເນາະ. ດອກກະຈຽວນາງອອກປະລຸປະລູແລ້ວພີ່ນ້ອງເອີຍ ບໍ່ທັນໄດ້ສັງເກດ. ສັງເກດແຕ່ຄອງໃສ່ໄກ່ ມັນຂຽວງາມແລ້ວບໍ່ພີ່ນ້ອງ? ຂຽວງາມເບິດແລ້ວພີ່ນ້ອງເອີຍ ຫຍ້າອອກເບິດແລ້ວ ຫຍ້າຂຽວເບິດແລ້ວ. ງາມບໍ່? ນຶກວ່າຊິງາມປານນີ້ເນາະພີ່ນ້ອງເນາະ. ອັນນີ້ວິວຕັດຫຍ້າ ແປນເບິດແລ້ວ ນີ້ກໍຕັດແປນເບິດແລ້ວ. ເຮີ້ຍ ອັນນີ້ກໍຕັດຫຍ້າແລ້ວຈ້າ. ນີ້ມັນກໍຊິຂຽວບາລານກັນພີ່ນ້ອງ ເບິ່ງແດ່. ງາມບໍ່ຄອງໃສ່ໄກ່ຂ້ອຍ? ອີກ ໃຫ້ດອກກະຈຽວຂຽວໆຂຶ້ນແລ້ວ ຂ້ອຍຊິປ່ຽນນ້ຳໃນບັດນີ້. ຫຍ້າຂ້ອຍເລີ່ມເກີດເດ້. ຫຍ້າປູກໃບກວ້າງ ຂ້ອຍບໍ່ຄ່ອຍຕິດປານໃດຊ້ຳພີ່ນ້ອງ ວ່າປູກແລ້ວມັນກະແດດຍາວ ປິດບັງເຫງົາ. ແຕ່ຖ້າມັນງາມ ມັນຊິງາມແບບ ປ້າ ນີ້ພີ່ນ້ອງ ສົດຊື່ນບໍ່ຄອງໃສ່ໄກ່ສີຂຽວຈ້າ. ມາຢ້ຽມມາຊົມເດີຈ້າ. ນີ້ຫຍ້າທີ່ນາງປູກນີ້ນະ ຕິດເປັນບັງເຫງົາ. ປານຈ້າບໍ່ຢາກໃຫ້ເກີດຫັ້ນນະ ນີ້ຕິດເປັນບັງເຫງົາ. ເຫງົານີ້ບໍ່ຕິດ ທີ່ນາງປູກທີ່ນີ້ຕິດເປັນບັງເຫງົາ. ເພາະຫຍ້ານີ້ຄັນມັນຂຶ້ນມາມັນຊິບາລານກັນ. ຄັນມາແລງຝົນຕົກນະ ຄັນມາແລງຝົນຕົກນາງກະຊິເອົາຫຍ້າມາປູກຕາມຂອບເລກ 9 ນີ້ໃຫ້ມັນບາລານທົ່ວກັນເດ້. ເພາະຫຍ້າໃບຂຽວນີ້ກະງາມຄືກັນ. ນີ້ ມາເບິ່ງເນາະ ມາເບິ່ງໜໍ່ດອກກະຈຽວເຮົາເລີ່ມອອກແລ້ວພີ່ນ້ອງ. ນີ້ ນີ້ ນີ້ເດ້ ໜໍ່ດອກກະຈຽວເຮົາກຳລັງເລີ່ມອອກ. ອອກຄັ້ງແລກກໍຈະໄດ້ເຫັນດອກມັນເດ້. ຂ້ອຍວ່າຖ້າເບິ່ງລຸ້ນມັນຈະອອກເປັນຕົ້ນເລີຍ ມັນຈະອອກດອກນີ້. ອອກແລ້ວ ອອກແລ້ວ ຈັກໜ່ອຍເຮົາກໍຈະໄດ້ເຫັນປ່າດອກກະຈຽວແລ້ວເດີພີ່ນ້ອງເດີ. ນີ້ ນີ້ເຫັນບໍ່ ຕຸປຸຕຸປູຢູ່ ນຶກວ່າຊິບໍ່ອອກໃຫ້ຂ້ອຍ ນຶກວ່າດິນມັນແຂງຫັ້ນນະ. ນີ້ ຝົນຮຳມັນ ມັນກໍອອກ. ອີກປະມານອາທິດໜຶ່ງ ຖ້າເບິ່ງຄວາມຂຽວຂອງດອກກະຈຽວເຮົາເລີຍພີ່ນ້ອງ ຖ້າເບິ່ງການປ່ຽນແປງ. ມາເລີຍ ຊື່ນໃຈເດ້ ຄອງໃສ່ໄກ່ກະຂຽວອຸ້ມທຸ່ມຢູ່ພີ່ນ້ອງເອີຍ. ນີ້ຂ້ອຍຕັດຫຍ້າເດ້ນະ ອັນນີ້ກໍຂ້ອຍຕັດຫຍ້າເດ້ນີ້ນະ ເພາະຫຍ້າມັນເລີ່ມ ປີ ຂຽວງາມບໍ່ພີ່ນ້ອງ? ຂຽວຈີໆແລ້ວຈ້າ. ໜໍ່ດອກກະຈຽວອອກເຕັມເລີຍ. ອີກອາທິດໜຶ່ງເຮົາຈັ່ງມາເບິ່ງເດີພີ່ນ້ອງ ເພາະມັນຕິດອາທິດໜຶ່ງເຮົາກໍຊິມາ ອັນນີ້ ເຮົາກໍຊິມາ ຕົ້ນໄມ້ອັນນີ້ຂຽວ ຂຽວງາມອີ່ຫຼີ ຄອງໃສ່ໄກ່ເຮົາເນາະພີ່ນ້ອງ. ເລກ 9 ບໍ່ນຶກວ່າຫຍ້າຂ້ອຍຊິປູກຕິດຄັກປານນີ້. ຕິດ ຫຍ້າມັນຕິດແລ້ວພີ່ນ້ອງ ແຕ່ວ່າຄວາມໃສ່ໃຈພ້ອມ ນາງຢ້ານບໍ່ຕິດ ຕອນນັ້ນນາງຫົດນ້ຳເຊົ້າແລງ ເຊົ້າແລງແບບຫົດ ໂອ້ ກວ່າເຮັດວຽກກວ່າຊິແລ້ວ 3-4 ທຸ່ມ ຢ້ານຫຍ້າບໍ່ຕິດ. ບັດຕອນນີ້ຂຽວເບິດແລ້ວ ຂຽວຄັກອີ່ຫຼີພຸ້ນ ຂຽວງາມຄັກ. ຖ່າຍຕອນແດດເດ້ນີ້ ລົກຫຍ້າແປກປອມອອກກ່ອນເດີ. ຊິເລາະລົກຫຍ້າແປກປອມ ແຕ່ວ່າຕັດຫຍ້າມັນແລ້ວເທື່ອ. ຊິພາໄປເບິ່ງບ່ອນຕັດຫຍ້າພີ່ນ້ອງ. ລໍດອກກະຈຽວເຮົາບານນີ້ກະສ່ຳຊິງາມແລ້ວ. ຫາກະຕັດໄດ້ ຝັ່ງພຸ້ນນະຕັດແລ້ວ ເຫຼືອແຕ່ຊີ້ແຫຼະພີ່ນ້ອງ ເຫຼືອແຕ່ໂຊນນີ້ແຫຼະ ກັບນີ້ ໂຊນໝາກພ້າວນີ້. ຕັດແລ້ວ ແລ້ວກະຊິມາຫຼົກຫຍ້າຂອບ ຫຍ້າຂອບນີ້ອອກ ແລ້ວກະຊິເອົາໄອ້ ເອີ້ນວ່າຫຍັງ ເອົາເກືອມາໃສ່ເດ້ ເພາະວ່າພ້າວເຮົາມັນ ພ້າວມັນຍັງບໍ່ໄດ້ກິນເກືອພີ່ນ້ອງ ໄດ້ເກືອແລ້ວມັນກະຊິໃຫຍ່ໄວ. ເບິ່ງແດ່ ຕົ້ນໝາກພ້າວມັນເລີ່ມໃຫຍ່ ແຕກເປັນຕົ້ນໃຫຍ່ແລ້ວພີ່ນ້ອງ ອາຍຸ 2 ປີ ຂ້ອຍເຊື່ອວ່າໝາກພ້າວຂ້ອຍນີ້ 3 ປີຊິແທງຈັນ ເພາະວ່າຂ້ອຍດູແລດີເດ້ພີ່ ຂ້ອຍບໍ່ໄດ້ໃຫ້ຂາດເຂີນອີ່ຫຍັງກະໄດ້ ຝຸ່ນຜຸຍ. ເບິ່ງແດ່ ຕົ້ນມັນນະ ໃຫຍ່ນະພີ່ນ້ອງ ຫຼັງຈາກທີ່ເຮົາໃສ່ຜົງໂລຍໄປເດ້ນີ້ ໃສ່ຜົງໂລຍແລ້ວກະໃສ່ຜຸຍ ມັນໄດ້ກິນອັນນີ້. ພີ່ນ້ອງຈ໋າ ຄ່ຳແລ້ວ ແຕ່ກໍຍັງບໍ່ມືດ ວ່າຊິເອົາໃຫ້ມັນແລ້ວນີ້ ເຫຼືອສ່ຳນີ້ພີ່ນ້ອງ. ຫວ່າງກີ້ນີ້ກະພັກເບຣກ ຫວ່າງກີ້ນີ້ກໍໄດ້ຫຼາຍເຕີບນີ້. ອັນນີ້ຄືຕົ້ນມະມ່ວງແອັບເປິ້ນນະຈ້າ ພີ່ນ້ອງຈ້າ. ມັນແຫມແດດ ຫວ່າງກີ້ພີ່ນ້ອງ ມັນແດດໂພດ ແດດເດືອນ 4 ເດືອນ 5 ແດດໂພດແດດໂພ. ແອັບເປິ້ນ ອັນນີ້ກໍແອັບເປິ້ນ ກຳລັງໃຫຍ່. ມາເບິ່ງຕົ້ນໝາກພ້າວເຮົາພີ່ນ້ອງ ປ້າ ກຳລັງງາມ. ຈັກໜ່ອຍກ່ຽວເຂົ້າແລ້ວຕົກແລ້ງປີໜ້ານີ້ ປ້າ ສວຍໆແລ້ວນີ້ ທັງໝາກພ້າວ ທັງປູ ທັງປານະພີ່ນ້ອງ. ນີ້ແຫຼະ ກໍຕັດໄດ້ສ່ຳນີ້ຕາມຄວາມສາມາດຂອງນາແຫຼະ ເພາະວ່າຕິດຂອບ ເຮົາຕ້ອງຫຼົກອອກ. ງາມໆ ມານີ້. ມື້ນີ້ເປີດນ້ຳໃຫ້ປາຫຼິ້ນ ເປີດນ້ຳໃຫ້ປາຫຼິ້ນພີ່ນ້ອງ. ແຕ່ລະນ້ຳຍື່ງຂຶ້ນເຕັມຝັ່ງນີ້ ເຮົາຊິເປີດ. ຊິຂຸດທໍ່ລະບາຍນ້ຳໃໝ່ບໍ່? ນີ້ ເປີດນ້ຳໃຫ້ປາຫຼິ້ນ ວ່າປາຫຼາຍແຮງເດນີ້. ຫຸບຫຍ້າລົງໃຫ້ປາ ຈະມັນກິນເນາະພີ່ນ້ອງ ວ່າປາກິນພືດ. ນີ້ ເພິ່ນກິນອາຫານອີ່ມແລ້ວ ພີ່ນ້ອງຈ້າ. ຊິຝາກບັນຍາກາດໄວ້ສ່ຳນີ້ແຫຼະ ແລ້ວສ່ຳນີ້ກ່ອນ ຊິລຸຍຕັດຫຍ້າຕໍ່. ໂອເຄ ແລ້ວກໍຂອບຄຸນທຸກໆກຳລັງໃຈ ໃຫ້ກຳລັງໃຈນາແດ່ຄ່ະ. ຕົ້ນໝາກພ້າວນາງກຳລັງງາມນີ້ກະ ລຽງກັນເລຊາຍຢູ່ນີ້. ປ້າ ລຽງກັນຄັກອີ່ຫຼີເນາະພີ່ນ້ອງ. ໂອ້ ລຽງມາສຸດເລັ່ງເລີຍ ງາມເປັນງາມ. ໂອເຄຄັບພີ່ນ້ອງ.